ເຮີ້ຍ ໝາກບຸນໄຟມັນເປັນຈັ່ງຊີ້ ເອົາ ສະບາຍດີທຸກຄົນເນາະ, ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍຊິມາຂຸດມັນເນາະ, ຂຸດມັນຕົ້ນທີ່ວ່າງັດບໍ່ຂຶ້ນ ມັນຫັກເນາະ, ກໍເລີຍມາຂຸດຕໍ່ເນາະ ມື້ນີ້ເນາະ. ເບິ່ງນີ້ພີ່ນ້ອງ ນີ້ ເຫັນບໍ່ ຫັກນີ້. ເບິ່ງນີ້ ຂຸດໂຕນີ້ແຫຼະນີ້ ໂຕທີ່ວ່າຫັກແບບນີ້ແຫຼະ. ເວລາເຂົາງັດ ເຂົາເຈົ້າຈະບໍ່ໄດ້ອັນນັ້ນເນາະ, ເຂົາເຈົ້າຈະບໍ່ຂຸດເນາະ, ຫັກປະເລີຍເດ້. ຂຸດນຳຫຼັງນີ້ພີ່ນ້ອງເນາະ. ນີ້ພີ່ນ້ອງ ນີ້ເຫັນບໍ່? ບ່າວຄອນເມື່ອຍແລ້ວພີ່ນ້ອງເອີຍ ເບິ່ງນີ້ ໄດ້ຫຼາຍຢູ່ເນາະ. ແຕ່ລະຈຸດ ແຕ່ລະຈຸດຕ້ອງມີ ມັນຫັກໝົດເລີຍ ເພາະວ່າງັດມັນບໍ່ຂຶ້ນໝົດເນາະ, ກໍເລີຍຕ້ອງໄດ້ຂຸດອີກບັດນີ້. ບໍ່ ກອງໄວ້ຕາມນີ້ແຫຼະ, ຂຸດທົ່ວຈັ່ງກອງໄວ້ບ່ອນດຽວ. ເອົາ ຕອນນີ້ບ່າວຄອນກະພັກຜ່ອນກິນນ້ຳກ່ອນພີ່ນ້ອງເອີຍ, ພັກຜ່ອນດື່ມນ້ຳກ່ອນເນາະ ເມື່ອຍເລີຍ. ບັນຍາກາດກະບົດໆແດ່ໜ້ອຍໜຶ່ງເນາະ, ມື້ເຊົ້ານີ້ກະແດດພີ່ນ້ອງ, ແຕ່ວ່າຕອນນີ້ກະເມກບັງແລ້ວຕາເວັນເນາະ, ວິດກ້ອນເມກນີ້ກະຄືຊິແດດອີກແລ້ວນີ້. ເມື່ອຍຫຼາຍ ເມື່ອຍຫຼາຍ. ມື້ນີ້ຄັນວ່າຢ່າງຕ່ຳກະໃຫ້ໄດ້ເຄິ່ງລົດໄຖກະໄຄແດ່ເນາະ ພີ່ນ້ອງເນາະ. ມື້ອື່ນກະຕໍ່ອີກເນາະ. ບຸນໄຟ. ເອົາ ຕອນນີ້ກໍພັກຜ່ອນແລ້ວພີ່ນ້ອງເອີຍ ເມື່ອຍອີ່ຫຼີເນາະ ເມື່ອຍແລ້ວກໍແດດອີ່ຫຼີ. 12 ໂມງຍັງແລ້ວເນາະ. ນີ້ ຂຸດແລ້ວກໍປະໄວ້ຕາມແຖວແບບນີ້ເລີຍ. ນີ້ ເຮົາເລີ່ມຊິ ກໍໄດ້ຫຼາຍຢູ່ເນາະ. ໂອ້ ຫິວເຂົ້າແລ້ວ ຫິວເຂົ້າແລ້ວ. ພັກຜ່ອນກິນເຂົ້າກ່ອນ ພັກຜ່ອນໃຫ້ມີແຮງ ແລ້ວກໍຈັ່ງຕໍ່. ຫຼາຍຢູ່ເບິ່ງນະ ສາມສີ່ກອງຢູ່ນະ ກອງລະໜ້ອຍໜຶ່ງ ກອງລະໜ້ອຍໜຶ່ງ. ໄປພັກຜ່ອນກິນເຂົ້າກ່ອນພີ່ນ້ອງເອີຍ. ເອົາ ຕອນນີ້ກໍກິນເຂົ້າກິນນ້ຳຮຽບຮ້ອຍແລ້ວພີ່ນ້ອງເນາະ. ຕອນນີ້ກໍຊິອອກມາຂຸດຄືເກົ່າເນາະ. ຕອນນີ້ເຮົາກໍຊິພາກັນອັນນັ້ນກ່ອນ ພາກັນກອງໄວ້ບ່ອນດຽວກ່ອນພີ່ນ້ອງ. ກອງຮຽບຮ້ອຍຈັ່ງຂຸດໃໝ່ເນາະ ເພາະວ່າຕອນແລງນີ້ຢ້ານເມື່ອຍ ແລ້ວກໍເມືອເລີຍເນາະ. ກອງໄວ້ກ່ອນ ກອງລະ ເພາະບໍ່ແຕກທັງ ເອົາມາກອງໄວ້ບ່ອນດຽວແລ້ວ ໄດ້ຫຼາຍຢູ່. ຍັງຊິຂຸດຕໍ່ອີກເນາະ. ຫາກໍຂຸດຄານີ້ ນີ້ຄາແຖວຕົວນີ້ມານີ້ ມານີ້ຍັງບໍ່ແລ້ວ ຍັງບໍ່ຂຸດ ຂຸດຕໍ່ບັດນີ້. ມື່ອຍ ເມື່ອຍ ພີ່ນ້ອງເອີຍ. ຈົນເຈັບຫຼັງເຈັບແອວເລີຍ. ຮອບນີ້ມັນບໍ່ໄດ້ຫຼາຍຊ້ຳເນາະ, ຮອບແລກນີ້ບໍ່ຫຼາຍປານໃດພີ່ນ້ອງ. ໄດ້ແລ້ວ 4 ໂມງ ຫຼືວ່າ 3 ໂມງ ປະມານນີ້ແຫຼະ. ຈັກໜ້ອຍກໍຊິກັບແລ້ວພີ່ນ້ອງເອີຍ, ບໍ່ໄຫວແລ້ວ, ມື້ອື່ນຊິຕໍ່ເນາະ. ເອົາ ໂອເຄພີ່ນ້ອງເອີຍ ຫົນມາກອງບ່ອນດຽວກັນຮຽບຮ້ອຍແລ້ວເນາະ. ຕອນນີ້ກະຊິພາກັນກັບເນາະ ເພາະວ່າຊິຄ່ຳແລ້ວພີ່ນ້ອງເນາະ. ນີ້ ເບິ່ງຕາເວັນກະຊິຕົກດິນແລ້ວ 5 ໂມງນີ້ແຫຼະ ປະມານ 5 ໂມງນີ້ແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຕອນນີ້ບ່າວຄອນກະຊິໄດ້ກັບບ້ານເນາະ ມື້ອື່ນກະເຈີກັນໃໝ່ເນາະ. ໂອເຄ ສຳລັບຄລິບນີ້ບ່າວຄອນກະຊິຂໍຈົບພຽງເທົ່ານີ້ກ່ອນເນາະ. ໂອເຄ.